ຄັນເຈົ້າຂຶ້ນໄດ້ນີ້ ອ້າຍຊິໃຫ້ເລີຍ 50 ພັນ. ຍົກເບິ່ງ ຍົກເບິ່ງເອົາ. ແພ້ບໍ່? ແພ້ບໍ່? ເອົ້າ ອີ່ພໍ່ອີ່ແມ່ເຈົ້າໄປໃສ? ນອນຢູ່ໄຮ່. ໂອ້ ຂ້ອຍກໍນອນຢູ່ໄຮ່ຄືກັນ ແຕ່ແບບເຂົ້າເບິດແລ້ວກໍເມືອສີ. ອໍ ເຂົ້າເບິດແລ້ວກໍຈະເມືອສີເຂົ້າ. ອໍ ຈັກມື້ນ້ອງໄປນອນໄຮ່ນະ? ສາມມື້ແລ້ວ. ສາມມື້ແລ້ວ. ສະບາຍດີ ແລ້ວກະ FC ເບິດສຸຜູ້ສຸຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງບ່າວວົງທຸກຄົນ. ມື້ນີ້ກະບ່າວວົງກະຊິໄດ້ເດີນທາງໄປຫາສາວວຽນທຸກຄົນ ເພາະວ່າຢູ່ໃນບັນຍາກາດໃນໝູ່ບ້ານທຸກຄົນ. ໂອ້ ຝົນຊິຕົກທຸກຄົນ ຕອນນີ້ກະຝົນຝອຍຢູ່ ຝົນຝອຍ ຝົນກຳລັງຊິຕົກມາ. ມື້ນີ້ກະເປັນມື້ໂອກາດດີທຸກຄົນ ທີ່ມີສາວວຽນຢູ່ເຮືອນ. ປົກກະຕິນ້ອງນະກະໄປກ່ຽວເຂົ້າທຸກຄົນ. ໄປ ຈັ່ງໃດກະໄປຕິດຕາມຮັບຊົມນຳກັນ. ກະມີຂອງຝາກຈາກອ້າຍໃຫຍ່ເພິ່ນຢູ່ປະເທດສະຫະລັດອາເມລິກາທຸກຄົນ. ກະເປັນຄົນລາວ ແຕ່ວ່າເພິ່ນໄປຢູ່ຕ່າງປະເທດທຸກຄົນ. ຈັ່ງໃດກະຝາກໄປຕິດຕາມ ແລະ ຮັບຊົມນຳກັນທຸກຄົນ ວ່າເພິ່ນຝາກຫຍັງແດ່. ໂອ້ ທຸກຄົນເອີຍ ມາເບິ່ງບັນຍາກາດນີ້ ບັນຍາກາດຕອນຝົນຊິຕົກເລີຍທຸກຄົນເອີຍ ນີ້. ເອົາ ຈັ່ງໃດກະຊິໄປຫາສາວວຽນທຸກຄົນ ເພາະວ່າຫຼາຍໆຄົນ ຫຼາຍໆ FC ໃຫ້ໄປຫາສາວວຽນ ເພາະວ່າສາວວຽນກະຄາພາລະກິດກ່ຽວເຂົ້າ ຫຼືວ່າຮູດເຂົ້າທຸກຄົນ. ເອົາ ຈັ່ງໃດກະຊິໄປຫາສາວວຽນ. ບ່າວວົງກະຊື້ຂອງມາແຕ່ ໂອ້ ຊື້ມາແຕ່ເມືອງນອງເລີຍພີ່ນ້ອງເອີຍ ຊື້ມາແຕ່ເມືອງນອງ. ກະເຄື່ອງປະມານ 10 ປາຍໂລ ທີ່ບ່າວວົງຊື້ມາ ເພາະວ່າຍາມລະດູຝົນນີ້ມັນກະຊິລຳບາກແດ່ທຸກຄົນເດີ. ເອົາ ອັນນີ້ກະຈະເປັນເຮືອນຊານຂອງສາວວຽນທຸກຄົນ. ເອົາ ທຸກຄົນ ພີ່ນ້ອງເອີຍ ຕອນນີ້ກະຊິຂຶ້ນ ເຫັນບໍ່? ລາວໄປໃສຊະ? ເອີ ບໍ່ເຫັນອັນນີ້. ທຸກຄົນເອີຍ ໄປມື້ນີ້ກະບໍ່ພໍ້ນ້ອງ. ບອກແລ້ວວ່າໃຫ້ຢູ່ເຮືອນ ແຕ່ບໍ່ຮູ້ວ່ານ້ອງໄປໃສທຸກຄົນເອີຍ. ຫຼືວ່າຢູ່ເທິງບໍ່? ສະບາຍດີສາວແວ່ນ. ສະບາຍດີ ຍໍມືແດ່. ສະບາຍດີ FC. ສະບາຍດີ. ອັນນັ້ນເດ້ ສາວຕຣິ ມາພີ້. ເຈົ້ານຸ່ງເສື້ອຄູ່ຂ້ອຍເນາະ. ໂອ້ຍ ບ່າວວົງກໍນຸ່ງສີດຳທຸກຄົນ. ມື້ນີ້ກໍຊິໄປຫາສາວວຽນ ແຕ່ວ່າມາພໍ້ສາວແວ່ນກັບສາວຕຣິ. ເຈົ້າຊິໄປໃສ? ໄປຫຼິ້ນໂທລະສັບ ໄປແຊັດຫາຜູ້ບ່າວ ໄປອອນໂທລະສັບເນາະ ບ່ອນທີ່ມີສັນຍານທຸກຄົນ. ເພາະວ່າໃນໝູ່ບ້ານນ້ອງກະມີບ່ອນດຽວເນາະ ກະຄືຢູ່ພູທຸກຄົນ ຢູ່ແຄມບ້ານ. ຕອນນີ້ສາວແວ່ນກະບໍ່ຮູ້ໄປໃສເນາະ ສາວວຽນ ສາວວຽນທຸກຄົນເລີຍ. ເພາະວ່າກະມາເອົານ້ອງໆແດ່ ສາວແວ່ນ ແລ້ວກະສາວຕຣິ ມາຫຼິ້ນນຳສາວວຽນທຸກຄົນ ກະເປັນພີ່ນ້ອງຂອງສາວແວ່ນນີ້ແຫຼະ. ບ່າວວົງກໍຖືຂອງມາ ແຕ່ວ່າບໍ່ເຫັນສາວວຽນ. ຈັ່ງໃດບ່າວວົງກະຊິຂຶ້ນໄປຫາຢູ່ບ່ອນມີສັນຍານເນາະ. ຈັ່ງໃດກະເຈົ້າຢູ່ນີ້ເດີ. ເອົາ ຕອນນີ້ທຸກຄົນກະ ບ່າວວົງກະຊິໄປພຸ້ນກ່ອນ ດຽວກະກັບມາອີກ. ປ້າ ທຸກຄົນເອີຍ ໄປຫາສາວວຽນຮອບທຸກຄົນ. ບໍ່ຮູ້ວ່າສາວວຽນໄປຢູ່ເຮືອນນີ້ຫຼັງນີ້. ເອີຍ ສະບາຍດີແດ່. ສະບາຍດີ. ເຈົ້າຢູ່ໃສ ຄືບໍ່ເຫັນເຮົາມາພີ້? ຢູ່ເຮືອນໝູ່. ຢູ່ເຮືອນໝູ່ເຈົ້າ. ຈະນອນ? ບໍ່ໄດ້ນອນ. ນັ່ງໄຟ. ອໍ ນັ່ງເຕົາໄຟ. ໂອ້ ເອົ້າ ທຸກຄົນເອີຍ ມື້ນີ້ກໍມາພໍ້ນ້ອງອີ່ຫຼີ. ເພື່ອຊິໄດ້ພໍ້ນ້ອງກໍບໍ່ແມ່ນເລື່ອງງ່າຍທຸກຄົນ. ມື້ນີ້ເຈົ້າບໍ່ໄດ້ໄປໃສບໍ່? ຝົນຕົກ ແຕ່ງໂຕໄປເຮັດຫຍັງ? ຢູ່ຊື່ໆ. ແຕ່ງໂຕຢູ່ຊື່ໆ. ອ້າວ ທຸກຄົນ ນີ້ກໍຈະເປັນຂອງຝາກອ້າຍໃຫຍ່ຈາກອາເມລິກາ ເພິ່ນກະຊື້ມາຝາກໃຫ້ເຈົ້າ. ເຫັນເຈົ້ານອນພູ ແລ້ວກະບໍ່ມີອາຫານກິນ. ເຈົ້າລອງເດົາເບິ່ງດູວ່າມີຫຍັງແດ່ຢູ່ຫັ້ນ? ໄກ່. ເປັນຕີນໄກ່. ມີຫຍັງແດ່? ໝູ. ເອີ ຄັນເຈົ້າຂຶ້ນໄດ້ນີ້ ສະບູ. ຄັນເຈົ້າຂຶ້ນໄດ້ນີ້ ອາດຊິໃຫ້ເລີຍ 50 ພັນ. ຍົກເບິ່ງ ຍົກເບິ່ງເອົາ. ແພ້ບໍ່? ແພ້ບໍ່? ເອົາ ທຸກຄົນ ຈັ່ງໃດກໍຊິໄດ້ໄປເບິ່ງຢູ່ເຮືອນວ່າມີຫຍັງແດ່. ສະບູ ເອົາຂຶ້ນໄດ້ບໍ່? ໄດ້. ຄັນຂຶ້ນບໍ່ໄດ້ກໍໃຫ້ຊ່ວຍເນາະ. ເອົາ ຕອນນີ້ກໍຊິຂຶ້ນແລ້ວທຸກຄົນ. ກໍມີ ຄືບໍ່ເປີດອັນນີ້ນະ? ເຂົາເປີດຈັ່ງໃດນີ້? ມາສາວວຽນ ເປີດຈັ່ງໃດປະຕູເຈົ້ານີ້? ໂອ້ ມີລັອກ. ໂອ້ ຂ້ອຍລະດຶງເອົາ ດຶງເອົາ. ມື້ນີ້ກະມາພໍ້ນ້ອງ ພີ່ນ້ອງເອີຍ. ດຽວໆໆ ຢ່າຟ້າວແກະ. ໂອ້ ຝົນຕົກເນາະ ຝົນຕົກເລີຍພີ່ນ້ອງເອີຍ. ນ້ອງກະມາເທື່ອໃດນ້ອງກະເອົານ້ຳຕະຫຼອດ ເອົານ້ຳຝົນຕະຫຼອດຄັບ ເປັນຍາມຝົນນີ້ ກະບໍ່ມີນ້ຳ ບໍ່ມີນ້ຳໃຊ້ ກະເລີຍເອົານ້ຳຝົນມາໃຊ້. ສາວວຽນ ມີຫຍັງແດ່ໃນຕູ້ເຈົ້າ? ນ້ຳ. ມີແຕ່ນ້ຳ. ໂອ້ ທຸກຄົນເອີຍ ນີ້ ມີແຕ່ນ້ຳກິນເນາະ ບໍ່ມີອາຫານກິນ. ເອົາ ຈັ່ງໃດກະຊິໄປເຮືອນຄົວຂອງນ້ອງ. ມັນມືດພີ່ນ້ອງເອີຍ ເພາະວ່ານ້ອງກະໄຕ້ໄຟ ມັນ ເພາະວ່າມັນເປັນຍາມຝົນນະ ມັນຝົນກະ ມັນກະຊິມືດທຸກຄົນເອີຍ. ອັນນີ້ກະເພື່ອ ຢ່າງເຂົ້າທຸກຄົນ ເພາະວ່າຝົນຕົກຕະຫຼອດ ເຂົາກະຊິຕາກເຂົ້າຢູ່ເທິງນີ້ ເຂົາກະເອົາຫີງ. ຕອນນີ້ນ້ອງກິນເຂົ້າແລ້ວຫວາ? ຍັງບໍ່ໄດ້ກິນ. ເປັນຫຍັງຄືບໍ່ກິນ? ບໍ່ມີອາຫານກິນ. ໂອ້ ບໍ່ມີອາຫານກິນກໍເລີຍບໍ່ໄດ້ກິນເນາະ. ຕອນນີ້ກໍ 8 ໂມງ 9 ໂມງແລ້ວທຸກຄົນ ສາວວຽນຍັງບໍ່ໄດ້ກິນເຂົ້າ. ອີ່ພໍ່ອີ່ແມ່ເຈົ້າໄປໃສ? ນອນຢູ່ໄຮ່. ໂອ້ ຂ້ອຍກໍນອນຢູ່ໄຮ່ຄືກັນ ແຕ່ແບບເຂົ້າເບິດແລ້ວກໍເມືອສີ. ອໍ ເຂົ້າເບິດແລ້ວກໍຈະເມືອສີເຂົ້າ. ອໍ ຈັກມື້ນ້ອງໄປນອນໄຮ່ນະ? 3 ມື້ແລ້ວ. 3 ມື້ແລ້ວ. ຄືວ່າ FC ຖາມບ່າວວົງວ່າ ໂອ້ຍ ໄປໃສແລ້ວສາວວຽນ? ເປັນຫຍັງຄືວ່າງຽບແທ້ ບໍ່ໄດ້ເຫັນອອນເລີຍ? ບໍ່ມີສັນຍານບ່ອນ. ອໍ ບ່ອນນັ້ນບໍ່ມີສັນຍານເນາະ. ບ່ອນຕູບນັ້ນບໍ່ມີສັນຍານ ແຕ່ຫຼິ້ນບ່ອນເທິງຢູ່ໄຮ່ອັນນັ້ນມີ. ໂອ້ ຈັກມື້ຈະໄປນອນນະ? 3 ມື້. 3 ມື້ເນາະ ລືມແລ້ວ. 3 ມື້ທຸກຄົນ 3 ມື້ ແຕ່ວ່າຍາມງາມຄືເກົ່າເນາະ. ອາບນ້ຳຄືກັນບໍ່ຢູ່ພຸ້ນນະ? ອາບ. ຢ້ານວ່າ ມີຄືກັນບໍ່ນ້ຳອາບຢູ່ພຸ້ນນະ? ມີ. ມີ. ນ້ຳຫຍັງ? ນ້ຳຫ້ວຍ. ອໍ ນ້ຳຫ້ວຍເນາະ. ນ້ຳກິນນີ້ໄປຕັກຢູ່ໃສບັດນີ້? ຕັກບ່ອນໄຮ່ ໄຮ່ສາວຫອມ. ອໍ ຕິດກັບສາວຫອມບໍ່? ອັນນັ້ນສາວຫອມນະໄປນອນຄືກັນ? ບໍ່ ລາວກ່ຽວເຂົ້າ. ກ່ຽວເຂົ້າຢູ່ໃສ? ຢູ່ບ້ານຕາລິງ. ໂອ້ ດຽວນີ້ນະ ລາວໄປນອນຢູ່ບ້ານຕາລິງເລີຍ? ລາວໄປກັບ. ໄປກັບ. ໂອ້ ສົມພໍອ້າຍໄປຫາມື້ນັ້ນ ມື້ວານນີ້ນະ ໄປຫາບໍ່ເຫັນນະ ສາວຫອມເຈົ້າກະບໍ່ເຫັນ. ພໍດີມາພໍ້ນ້ອງເຈົ້າວ່າ ຖາມນ້ອງເຈົ້າວ່າ ເອື້ອຍເຈົ້າໄປໃສວະ? ນ້ອງເຈົ້າກໍເລີຍຕອບວ່າ ເອື້ອຍຂ້ອຍໄປນອນຢູ່ໄຮ່. ອໍ ຂ້ອຍຊິຝາກຄຳເວົ້າໃຫ້ເຈົ້າມາ. ພໍດີເຈົ້າມາຕອນແລງ ພໍດີເລີຍ. ດີບັດມາມື້ນີ້ພັດຝົນຕົກຊ້ຳ. ຄິດວ່າຝົນບໍ່ຕົກກະນອນຢູ່ໄຮ່ຕໍ່. ອໍ ທາງເພິ່ນຊິຂູດເຂົ້ານະ. ຂູດເຂົ້າເນາະ ບໍ່ໄດ້ກ່ຽວເນາະ. ບໍ່ນ້ອງ ຖ້າວ່າເຂົ້າໄຮ່ນີ້ເຮົາຮູດ ເຮົາມີແຕ່ຮູດເນາະ ກ່ຽວໄດ້ບໍ່? ບໍ່ໄດ້. ຄະລຳບໍ່? ອໍ ມັນກະຊິຄະລຳຢູ່ທຸກຄົນ. ເຂົ້າໄຮ່ມີແຕ່ຮູດ. ເຂົ້າໄຮ່ມີແຕ່ຮູດເນາະ. ບໍ່ໄດ້ກ່ຽວ ມີແຕ່ຮູດທຸກຄົນເດ້. ຖ້າວ່າເຮົາກ່ຽວກໍຄືຄະລຳເນາະ ຄະລຳເລີຍທຸກຄົນເດ້. ຄັນວ່າແບບຝົນຕົກອີ່ຫຍັງກະຕ້ອງໄດ້ຮູດເນາະ. ອັນນ່າ ຝົນບໍ່ຕົກໄຄແນ່ທຸກຄົນ ແຕ່ວ່າຊ່ວງນີ້ ໂອ້ຍ ປີນີ້ນະ ມັນໜັກເລີຍ ຊ່ວງຝົນຕົກຕະຫຼອດ. ຕອນນີ້ກໍຍັງຝົນຕົກຢູ່. ເອົ້າ ມື້ນີ້ກໍບໍ່ໄດ້ມີຫຍັງ ມາຢ້ຽມມາຢາມນ້ອງຄືເກົ່າທຸກຄົນ. ອັນນີ້ກໍຄືຂອງຝາກເດີ ດຽວໃຫ້ເຈົ້າເອົາອອກມາ. ເອົາ ແກະເລີຍ. ມີຫຍັງແດ່? ເອົາ ເອົາ ໝາກຫຸ່ງ. ເອີ ໝາກຫຸ່ງ. ເອົາ ອ້າຍເພິ່ນ ຈັດໃຫ້ທຸກຄົນ ແຟັບ ໜຶ່ງຖົງ ມີຫຍັງອີກ ອັນນັ້ນມີຫຍັງແດ່ ເອົາອອກມາເບິດ. ໝາກນາວ ໝາກເລັ່ນ ມີໝາກນາວໜຶ່ງຖົງ ແລ້ວກະໝາກເລັ່ນໜຶ່ງຖົງ ປາແດກສອງຕຸກ ແມ່ນຫຍັງຫັ້ນນະ? ຊີ້ນຫຍັງ? ຊີ້ນໝູ ຈັກໂລ? ສອງຖົງ 2 ໂລ ໂລລະຖົງ ພີ່ນ້ອງເອີຍ. ອ້າຍເພິ່ນຝາກນຳບ່າວວົງ ໃຫ້ຊື້ຂອງມາຝາກໃຫ້ສາວວຽນ. ໝາກໄມ້ຈັກໂລນະ? 2 ໂລ 2 ໂລ ໝາກແອັບເປິ້ນ ແລ້ວກະບ່າວວົງກະປົ່ນໝາກກ້ຽງ ມາປົ່ນນຳກັນເລີຍພີ່ນ້ອງເອີຍ. ນີ້ໝາກຫຍັງ? ໝາກແຕງ ໝາກແຕງກະສອງຖົງ ອ້າຍເພິ່ນຝາກໃຫ້ບ່າວວົງຊື້ ແລ້ວກະອອກແນ່ນັ້ນ ນ້ຳຕານ ເອີ ເອີ ນ້ຳຕານ ນ້ຳຕານຖົງໜຶ່ງ ຕາມລາຍການທີ່ອ້າຍເພິ່ນຝາກນຳບ່າວວົງຫັ້ນແຫຼະ. ມີຫຍັງອີກ? ໄກ່ໂຕໜຶ່ງ ໃຫຍ່ເລີຍເນາະ ໄກ່ນີ້ເນາະ. ໄກ່ບ້ານເຮົາໄດ້ບໍ່ສ່ຳນີ້? ບໍ່ໄດ້ເນາະ ອັນນີ້ມັນໃຫຍ່ອີ່ຫຼີພີ່ນ້ອງເອີຍ. ສຸດທ້າຍແມ່ນຫຍັງ? ປາ ປາບໍ່? ຈັກໂລນ້ອງວ່ານະ ຈັກໂລ? ໜັກ ໜັກເນາະ ໜັກປານັ້ນແຫຼະນະ. ປາອັນນີ້ກໍຄື 6 ໂລເດີ ອ້າຍເພິ່ນຝາກນຳບ່າວວົງມາ ປາ 6 ໂລ ແລ້ວກະຈຳນວນນີ້ກໍຄືຄົບເລີຍ ທີ່ອ້າຍເພິ່ນຝາກນຳບ່າວວົງມາ ກະໝາກແຕງສອງຖົງ ອັນນັ້ນນ້ຳຕານ ຊີ້ນໝູ 2 ໂລ ໄກ່ ແລ້ວກະອັນນັ້ນປາແດກ ມັນມີຫຼາຍທຸກຄົນເອີຍ. ຕອນນີ້ກະບ່າວວົງກະຊື້ຄົບແລ້ວ. ເອົ້າ ຢູ່ໃສກະໂຕກເຈົ້າ ອອກເບິ່ງ ມັນໃຫຍ່ສ່ຳໃດປານະ? ບໍ່ມີບໍ່ກະໂຕກບໍ່ນ້ອງ? ຫຶ? ໃສ່ຢູ່ນັ້ນກໍໄດ້ ແລ້ວແຕ່ສະດວກນ້ອງ. ເອົາຕິດຈັກຊິໄປໃສ? ຮະ? ໂອ້ ເຂົາຢືມ. ເອົາອອກເບິ່ງບັດນີ້ ປາມີຈັກໂຕ? 6 ໂລໄດ໋ພີ່ນ້ອງເອີຍ. ນີ້ ໂຕບັກໃຫຍ່ເລີຍເນາະ ໃຫຍ່ເລີຍ. ໂອ້ ພີ່ນ້ອງເອີຍ ກະຂອບໃຈຫຼາຍໆ ອ້າຍ ທີ່ເພິ່ນເຫັນສາວວຽນເປັນຄົນຂະຫຍັນ ເປັນຄົນງາມ ຈິດໃຈດີ ພີ່ນ້ອງເອີຍ. ອ້າຍເພິ່ນກະສົງສານ. ຫຶ? ປານີ້ໃສ່ໝໍ້ຕະຫຼອດ. ຈັ່ງໃດກໍ ບໍ່ມີແນວຊິກິນກໍໄປໃສ່ໝໍ້. ໂອ້ ພໍ່ເຈົ້ານະ ໄປໃສ່ໝໍ້ຕະຫຼອດ. ໄດ້ບໍ່ປາໃຫຍ່ສ່ຳນີ້? ບໍ່ໄດ້ ບໍ່ໄດ້. ສາມໂຕແລ້ວ ກະມັນຊິໄດ້ຈັກໂຕ? 6 ໂລໄດ໋ພີ່ນ້ອງ ເພາະວ່າໂຕລະ 6 ໂລ ໂຕລະໂລປາຍ ໂຕລະ 2 ໂລເລີຍ. ໝົດແລ້ວ. ອໍ ເອົາ ສາວວຽນ ມື້ນີ້ກະອ້າຍກະມີເຊີໄພໃຫ້ເຈົ້າອີກແລ້ວ. ຫຼັງຈາກເຈົ້າໄປນອນພູມາ ເຈົ້າໄດ້ເງິນຈັກພັນ? ບໍ່ໄດ້ເລີຍ. ອໍ ມີແຕ່ເຮັດວຽກເຮັດງານເນາະ ກ່ຽວແຕ່ເຂົ້າ. ເອົາ ຕອນນີ້ກະບ່າວວົງມີເງິນໃຫ້ອີກ 1 ລ້ານກີບ ທີ່ອ້າຍເພິ່ນຝາກມາໃຫ້ເຈົ້າ ໃຫ້ເຈົ້າໃຊ້. ແມ່ນຫຍັງເຈົ້າຢາກຊື້? ເຈົ້າຢາກຊື້ຫຍັງ? ໃສ່ນ້ຳມັນລົດ. ອໍ ຊິອອກໄຮ່ ແບບວ່າເອົາເຂົ້າໃສ່ເຂົ້າ. ໂອ້ ຂົນເຂົ້າມາແຕ່ພຸ້ນ ມາແຕ່ພູພຸ້ນ. ແມ່ນ. ໂອ້ ມັນໄກເນາະ ບ່ອນນັ້ນນະ ແລ້ວກະເສັ້ນທາງມັນຍາກ ພີ່ນ້ອງເອີຍ. ເອົາ ລອງນັບເບິ່ງຄົບບໍ່? ນັບເປັນຢູ່ບໍ່? ແປດ ເກົ້າ 10 ຄົບເນາະ ລ້ານໜຶ່ງເນາະ. ແລ້ວກະໂຕນີ້ກະຄືບ່າວວົງຊິໃຫ້ເຈົ້າໄປຊື້ໝູເດີ ຊື້ໝູນ້ອຍໆ ຊື້ໝູມາລ້ຽງ. ອ້າຍເພິ່ນຝາກໃຫ້ເຈົ້າຊື້ໝູ ເຫັນເຈົ້າບໍ່ມີໝູກະ ອ້າຍເພິ່ນກະຊິໃຫ້ຊື້ໝູ. ເອົາ 500,000 ເດີ ໄດ້ບໍ່ໝູໂຕໜຶ່ງ? ໝູນ້ອຍໆເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຂໍຂອບໃຈຫຼາຍໆ ສຳລັບຂອງຝາກຈາກອ້າຍເພິ່ນຢູ່ USA ທຸກຄົນ. ມື້ນີ້ກະຊິໃຫ້ສາວວຽນຂໍຂອບຄຸນຂອບບຸນຜູ້ໃຫຍ່ໃຈດີແດ່ ສາວວຽນ. ຂອບໃຈຜູ້ໃຫຍ່ໃຈດີຈາກ ປະເທດສະຫະລັດອາເມລິກາ ປະເທດສະຫະລັດອາເມລິກາ. ຂໍໃຫ້ລ່ຳຂໍໃຫ້ລວຍ ໂດຍ ສິ່ງໃດຂໍໃຫ້ ຫຼາຍເທົ່າພັນເທົ່າ. ຂໍໃຫ້ອາຍຸຂອງອ້າຍຢູ່ດີ ສຸຂະພາບແຂງແຮງເນາະ ຢູ່ຍືນຍົງຄົງຕົວ ເປັນພີ່ເປັນນ້ອງຮັກແພງກັນຕະຫຼອດໄປເນາະ. ເອົາ ທຸກຄົນເອີຍ ຕອນນີ້ປານະ ຫຼືວ່າໄກ່ ຊີ້ນໝູ ເຈົ້າຊິເຮັດຈັ່ງໃດກິນ? ໃສ່ບັນຕູ້ເຢັນ. ຫຶ? ກິນແບບເບິດແລ້ວກໍກິນອີກ. ອໍ ເອົາໄປຢູ່ໄຮ່ແດ່. ອໍ ໂດຍ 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 ເຈົ້າຊິເຮັດຈັ່ງໃດບັດນີ້? ໂຕໃດເຈົ້າຊິກິນບັດນີ້? ກິນໝາກແຕງ. ຮະ? ກິນໝາກແຕງ? ອ້າວ ຊີ້ນເຈົ້າບໍ່ກິນ? ຊີ້ນເອົາໄວ້ໃຫ້ພໍ່ແມ່ກິນພ້ອມກັນ. ໂອ້ ເອົາ ທຸກຄົນເອີຍ ກະຊິໄປຝາກໃຫ້ພໍ່ແມ່ເນາະ. ໂດຍ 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 ເອົາ ເຮັດຈັ່ງໃດເຈົ້າຊິເຮັດ ເອົາ ເອົາໄວ້ເລີຍ. ເອົາ ຕອນນີ້ສາວວຽນກະຊິໄດ້ມ້ຽນທຸກຄົນເອີຍ. ເອົາ ເອົາໄວ້ເລີຍ ໂຕໃດເຈົ້າຊິເຂົ້າຕູ້ເຢັນ? ນີ້ ປາ ອໍ ເອົາ ໃສ່ຖົງນີ້ ເຈົ້າໃສ່ຖົງມັນບໍ່? ອັນນີ້ ບໍ່ ນີ້ປານີ້ເຈົ້າໃສ່ຖົງນີ້ ບໍ່ໃຫ້ມີກິ່ນຄາວເດ້ ເອີ ຢ່າມັນຕິດຕູ້ເຢັນ. ພໍດີເນາະ ພໍດີເລີຍ. ອ້າວ ເອົາເຂົ້າລຽບຮ້ອຍບັດນີ້. ມື້ໃດເຈົ້າຊິເອົາໄປໃຫ້ພໍ່ແມ່ເຈົ້າ? ຈັກໜ້ອຍ ຈັກໜ້ອຍນີ້. ຝົນຕົກ ຝົນຕົກກໍໄປ. ນ້ອງຂ້ອຍໄປແລ້ວ ຈັກໜ້ອຍລາວເມືອ. ໂອ້ ເອົາ ເອົາໄວ້ບັດນີ້ ເອົາໄວ້ໃນຕູ້ເຢັນ. ມານແລ້ວເນາະ ຕູ້ເຢັນເຈົ້າບັດນີ້. ມາແຕ່ມື້ນີ້ ມາແຕ່ມື້ນີ້. ນີ້ ເອົາໄວ້ຊັ້ນໃດ? ຊັ້ນແຂ້ງບໍ່? ອໍ ຊັ້ນລຸ່ມເນາະ. ຊັ້ນແຂ້ງບໍ່? ພໍດີບໍ່ຊັ້ນແຂ້ງ? ພໍດີເນາະ ພໍດີເລີຍ. ນີ້ ໄກ່ເອົາໄວ້ຢູ່ລຸ່ມອີກເນາະ. ໝົດສ່ຳນີ້ແລ້ວ ແລ້ວກະໝາກໄມ້ກະເອົາໄວ້ຢູ່ພີ້ ກະອອກໃຫ້ສາວແຫວນສາວຕິກິນແດ່ ໝາກໄມ້ຫັ້ນ. ໝົດແລ້ວເນາະ. ນີ້ຕຳບັກຫຸ່ງນີ້ກິນ ຕຳບັກຫຸ່ງນີ້ມາກິນນີ້ ເຫັນ ໃຫ້ສາວຕິ ໜ້າຈະບໍ່ຫຼາຍນະ ໃຫ້ສາວຕິອັນນັ້ນເດ້ມາຕຳນີ້ເດ້ ບັກຫຸ່ງ. ຈືນເມື່ອເລັກລອງ ຈືນວະ ກະໄດ້ຫຍັງລອ ອັນນັ້ນເຕີ ເອີ ຢາໄດ້ຊະ ຈາປະລາຍເນາະ. ເອົາ ຕອນນີ້ນ້ອງກະຊິມ້ຽນເຄື່ອງຂອງແລ້ວພີ່ນ້ອງເອີຍ ນ້ອງກະຊິໄດ້ເຮັດກິນ. ມັນໂສດໃຜມັນ. ຫຶ? ເປັນແລ້ວບໍ່ເຮັດກິນນະ? ເປັນເນາະ ເຫັນອ້າຍຝັ່ງໄທເຮັດແລ້ວ. ເອົາສະບາຍເອງ. ປາ ພີ່ນ້ອງເອີຍ ຖ້ວຍສາວວຽນບໍ່ໄດ້ລ້າງ. ມີແຕ່ຜູ້ຊາຍຢູ່ເຮືອນ ມີແຕ່ຜູ້ຊາຍຢູ່ເຮືອນ ກໍເລີຍບໍ່ໄດ້ລ້າງ. ເອົາ ຈະລ້າງຖ້ວຍກ່ອນແມ່. ເອົາໄວ້ກ່ອນ. ສາວແຫວນ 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 ສາວຕິ ກິນໝາກໄມ້ ບໍ່ກິນບໍ່ໝາກໄມ້ນີ້? ເປັນເປຍລະ ລາວກຳເປຍ ກຳເປຍ ເຮັດຈວງ. ຕອນນີ້ສາວແຫວນກໍຊິໄດ້ຊ່ວຍເອື້ອຍເພິ່ນມາ ເຂົາເອີ້ນວ່າຊິສຸມໄຟເນາະ. ໝາກຫຍັງອະ? ບໍ່ຮູ້. ໝາກກະທັນອັນນີ້ນະ ໝາກກະທັນໃຫຍ່ນະນີ້ນະ. ແຊບບໍ່? ແຊບເນາະ. ຜູ້ບ່າວກັບໝາກໄມ້ຊິເອົາຜູ້ໃດ? ເອົາໝາກໄມ້ບໍ່? ປະຈິນກໍຄືສຸມໄຟເນາະ. ໂອ້ ຮະ? ເຕີບລະ. ຕອນນີ້ກໍຄືພາລະເປັນສາວວຽນ ຜູ້ກິນແມ່ນນ້ອງເນາະ. ເຈົ້າບໍ່ໄດ້ຢູ່ເຮືອນສາມມື້ ແລ້ວກະຖ້ວຍເປັນແບບນີ້ເລີຍ. ເຂົ້າກະເຈົ້າບໍ່ໄດ້ໜຶ້ງ. ໂອ້ ເນາະ. ເຂົ້າກໍບໍ່ໄດ້ໜຶ້ງຊ້ຳ. ເຂົາເຈົ້າໄປກິນເຂົ້າຢູ່ໃສຊະ? ຫຶ? ອໍ ໄປກິນເຮືອນຢູ່ເຮືອນນ້າສາວ ເຮືອນພໍ່ເຖົ້າແມ່ເຖົ້າເຈົ້າບໍ? ອໍ ພີ່ນ້ອງເອີຍ ກໍຄືຜູ້ຊາຍກໍວຽກກໍບໍ່ຢາກເຮັດປານໃດເນາະ ສ່ວນຫຼາຍກໍຈະເປັນຜູ້ຍິງເຮັດວຽກຫຼາຍກວ່າຜູ້ຊາຍນະ. ເຂົ້າກິນເຂົ້າໝໍ້ເຂົ້າ ແມ່ນຫຍັງເກາະ? ກິນບັດເຂົ້ານັ້ນ ເຂົ້າໜຶ້ງເຂົ້າ ເຂົ້າ ເຂົ້າເຈົ້າ ເຂົ້າເຈົ້ານະ. ອໍ ເຂົາຂີ້ຄ້ານເຮັດກໍເລີຍມາເອົາໝໍ້ໜຶ້ງ ແລ້ວກໍມາໜຶ້ງເຮັດເຂົ້າເຈົ້າເອົາ. ຍັງໃຜແດ່ຢູ່ເຮືອນເຈົ້ານະ ຕອນເຈົ້າໄປນອນໄຮ່ນະ?